ສະບາຍດີນະ ສະບາຍດີ FC ໝົດທຸກຄົນນະ ທີ່ວ່າຕິດຕາມມາຕະຫຼອດນະ. ມື້ນີ້ກະມີເຄື່ອງມາຣີວິວໃຫ້ລູກຄ້າໄດ້ເບິ່ງອີກນະ ຣີວິວໃຫ້ FC ທຸກຄົນໄດ້ເບິ່ງອີກນະ. ອັນນີ້ຈະເປັນ MC ນະ ອັນນີ້ເປັນ K2 ແລະ ອັນນີ້ຈະເປັນທາຕິໂກນະ ທາຕິໂກໂຕນີ້ ໂຕນີ້ເປັນທັອບ A ລຸ້ນນີ້ນະ ເປັນທັອບ A ນະ ອັນນີ້ເປັນ M3 ນະ. ມື້ນີ້ກະຊິມາຣີວິວໃຫ້ລູກຄ້າໄດ້ເບິ່ງນະ ມີຫ້າເຄື່ອງຕາມນີ້ນະ. ດຽວຊິມາຣີວິວ MC ນີ້ກ່ອນນະ ແຕ່ລະບອກຕາມລຳດັບນີ້ມານະ ຊິບອກລາຄາລາຍລະອຽດໃຫ້ລູກຄ້າທຸກຄົນໄດ້ຮູ້ນະ. ເບິ່ງບອກນີ້ເປັນ MC ນະ MC ວາວປັບໃນນະ ຖັງອາລູ ກ້ອງດິສຄັບເວີຣີໂຕນີ້ ລາວ TK ຮົງກົງເນາະ ຍາວ 50 ເນາະ. ອັນນີ້ລາຄາເປັນ 6,800,000 ເນາະ 6,800,000 ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງຄົບເລີຍເນາະ ໂຕນີ້ກະ. ແລ້ວມາຕໍ່ກັບບອກໂຕທີສອງນະ ໂຕນີ້ນະ ໂຕທີສອງກະເປັນ K2 ນະ ລຸ້ນນີ້ K2 K2 ວາວປັບນອກເນາະ ວາວເປັນວາວປັບນອກ ຖັງເປັນຖັງອາລູເນາະ ຂະໜາດ 0.42 ລາວເປັນລາວ TK ຮົງກົງເນາະ ກ້ອງເປັນກ້ອງດິສຄັບເວີຣີ 3 ລົບໃຫ້ 12 ຄູນໃຫ້ 42 ເນາະ. ທ້າຍກະເປັນທ້າຍຢາງ ທ້າຍພັບເນາະ ທ້າຍໂຕນີ້ແມ່ນດຶງສັ້ນດຶງຍາວໄດ້ເນາະ ໂຕນີ້ນະ ປັບໄດ້ເນາະ ປັບສັ້ນປັບຍາວໄດ້ເນາະ ຂຶ້ນກັບເຮົາມັກເນາະ ຈະບີບໂຕນີ້ແຫຼະ ດຶງມາໄດ້ເລີຍເນາະ ເນາະ ເນາະ ມັນຈະມີຈຸດລັອກມັນອີກ. ມາຕໍ່ກັບອັນນ່າ ທາຕິໂກເນາະ ໂຕນີ້ເນາະ ທາຕິໂກເນາະ ງາມຫຼາຍເນາະ ເປັນຖັງຄາບອນເນາະ ຂະໜາດ 0.5 0.5 ເນາະ ລາວເປັນລາວ TK ຮົງກົງ 50 ເຊັນເນາະ ກ້ອງເປັນກ້ອງ BSA ເນາະ 4 ລົບ 14 ຄູນໃຫ້ 44 ເນາະ ທ້າຍກະເປັນທ້າຍຢາງ ທ້າຍພັບເນາະ ຊຸດຍິງເປັນທາຕິໂກ. ບອກນີ້ລາຄາແມ່ນ 10,500,000 ເນາະ 10,500,000. ບອກນີ້ລືມບອກລາຄາເນາະ ໂຕນີ້ແມ່ນ 7,800,000 7,800,000 ໄດ້ຄົບຊຸດຄືກັນເນາະ. ອັນນີ້ເປັນ 10,500,000 ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ພ້ອມກັບໂຕປືນແບບໃນຮູບນີ້ເລີຍເນາະ ແບບໃນວິດີໂອນີ້ເນາະ. ໂຕນີ້ຈະເປັນທັອບ A ເນາະ ໂຕນີ້ນະ ທັອບ A ເນາະ ທັອບ A ຖັງເປັນຖັງຄາບອນເນາະ ຖັງຄາບອນ ກ້ອງ BSA ເນາະ ລາວເປັນລາວ TK ຮົງກົງເນາະ ຍາວ 50 ຄືກັນ. ຊຸດຍິງເປັນທັອບ A 2025 ເນາະ ໂຕນີ້ ທັອບ A 2025 ລາຄາ 11,500,000 ເນາະ ໄດ້ຄົບຊຸດເລີຍເນາະ 11,500,000 ໄດ້ຄົບຊຸດເລີຍ. ມາຕໍ່ໂຕນີ້ເປັນ M3 ເນາະ M3 ເທີມີນາຕໍເນາະ ໂຕນີ້ນະ ຖັງຄາບອນ ກ້ອງ BSA ເນາະ ເບິ່ງເນາະ ຖັງຄາບອນ 0.5 ກ້ອງ BSA ແມ່ນ 4 ລົບ 16 ຄູນ 4 4 ລົບ 14 ຄູນ 44 ເນາະ. ໂຕນີ້ລາວກະເປັນລາວ TK ຄືກັນເນາະ ລາວ TK ຮົງກົງ 50 ເຊັນເນາະ ຊຸດຍິງເປັນ M3 2025 ເນາະ ລາຄາແມ່ນ 14,500,000 ເນາະ. ເບິ່ງເນາະ ລູກຄ້າຄົນໃດມັກບອກໃດກະທັກມາເນາະ ເຄື່ອງແມ່ນມີພ້ອມແບ່ງໃຫ້ລູກຄ້າທຸກຄົນເລີຍເດີ. ເບິ່ງວ່າລູກຄ້າສົນໃຈບອກໃດແບບໃດເນາະ ກະທັກມາເນາະ ເຄື່ອງແມ່ນມີພ້ອມສົ່ງໃຫ້. ມັກໃຫ້ພໍ່ຄ້າປະກອບໃຫ້ ພໍ່ຄ້າປະກອບໃຫ້ເນາະ ຖ້າມັກເປັນຊິ້ນສ່ວນ ພໍ່ຄ້າກະຊິສົ່ງເປັນຊິ້ນສ່ວນໄປໃຫ້ເນາະ ເພາະລູກຄ້າຄ່ອຍປະກອບເອງກະໄດ້ເນາະ. ເອົາ ມື້ນີ້ກະຊິມາພົບລູກຄ້າທຸກຄົນແຕ່ສ່ຳນີ້ນະ ເອົາເປັນໂອກາດໜ້າມີເວລາກະຊິມາຣີວິວໃຫ້ລູກຄ້າໄດ້ເບິ່ງອີກ.